ຄືເກົ່າເດີ. Welcome to ແກ້ງກອກ. ເອົ້າ ມາໃຫ້ຂ້ອຍໄປກ່ອນ. ນີ້ເຮົາຈະມາເສັ້ນນີ້ເດີ ຖ້າໄປເບື້ອງນັ້ນເຮົາຈະໄປຕະຫຼາດ. ຈະເປັນຍາມແລງເລີຍທຸກຄົນ. ອັນນີ້ແມ່ນລົດໂດຍສານຫາດຊາຍຟອງ. ສະບາຍດີພໍ່ແມ່ປ້າລຸງ PFC ທຸກຄົນເດີ. ພົບກັບນ້ອງປຶ້ມຄືເກົ່າທຸກຄົນ. ມື້ນີ້ຍາມແລງນ້ອງປຶ້ມຈະພາທຸກຄົນໄປເລາະເບິ່ງນ້ຳເຊເນາະ, ນ້ຳເຊຈຳພອນທຸກຄົນ ແລ້ວກະຊິພາໄປເບິ່ງເສັ້ນທາງທີ່ວ່າເຮົາຈະໄປຂົວເຊຈຳພອນນຳກັນເລີຍເນາະ. ໄປເບິ່ງວ່ານ້ຳຂຶ້ນຫຼາຍສ່ຳໃດແລ້ວເນາະ ທີ່ວ່າເນື່ອງຈາກວ່າຝົນຕົກຕໍ່ເນື່ອງກັນ 2-3 ວັນທຸກຄົນ ນ້ອງປຶ້ມກໍເລີຍຊິພາໄປເລາະເບິ່ງ ໄປກັບລົດຄູ່ໃຈ ລົດສີຟ້າຄືເກົ່າແຫຼະທຸກຄົນເນາະ. ໄປ ອັນນີ້ກໍຢາກຄ່ຳໆແດ່ໄດ໋ 5 ໂມງເຄິ່ງ ຊິເກືອບ 6 ໂມງແລ້ວ ແຕ່ວ່າທ້ອງຟ້າຍັງສະຫວ່າງຢູ່ທຸກຄົນ. ມີສຽງເພງເພິ່ນເຮັດງານຢູ່ໃກ້ໆເຮືອນເນາະ ນ້ອງປຶ້ມກໍເລີຍໃສ່ໄມເອົາມື້ນີ້ທຸກຄົນ. ໄປ ດຽວເຮົາໄປເບິ່ງເສັ້ນທາງໃນໝູ່ບ້ານນ້ອງປຶ້ມກັນເດີ ວ່າຊິເປັນຈັ່ງໃດ. ອັນນີ້ແມ່ນເສັ້ນທາງໃນແຖບໝູ່ບ້ານນ້ອງປຶ້ມເນາະທຸກຄົນ ແລ້ວກໍເປັນເຂດໝູ່ບ້ານເນາະທຸກຄົນ. ອ້າຍ ນ້ຳເດີນໄດ້ມີເຕັມ. ເຊິ່ງໝູ່ບ້ານນ້ອງປຶ້ມຢູ່ນີ້ກໍຈະມີຫຼາຍຫຼັງຄາເຮືອນພໍສົມຄວນເດີ. ເປັນໝູ່ບ້ານທີ່ມີເຮືອນຕິດຕໍ່ ຫຼືວ່າຕິດແປະຮົ້ວກັນຫຼາຍຫຼັງເດີທຸກຄົນ. ອັນນີ້ແມ່ນຈະເປັນພຽງເສັ້ນທາງໜຶ່ງ ເພາະວ່າເປັນເສັ້ນທາງທີ່ວ່າຂຶ້ນບ້ານນ້ອງປຶ້ມເອງເດີ. ແລ້ວກໍຈະມີອີກເສັ້ນທາງໜຶ່ງເນາະທຸກຄົນ. ບ້ານນ້ອງປຶ້ມຢູ່ຈະເປັນບ້ານແກ້ງກອກທົ່ງ ເຊິ່ງເປັນໝູ່ບ້ານໃຫຍ່ ຕິດຕໍ່ແດນກັບບ້ານດົງໜອງຂຸນເນາະ ແລ້ວກໍບ້ານແກ້ງກອກເໜືອ. ເຊິ່ງແກ້ງກອກເຮົາກໍຈະມີຫຼາຍແກ້ງກອກເດີ. ພໍແຕ່ເຮົາມາຮອດນີ້ກໍພໍ້ຮ້ານຂົນສົ່ງໄທລາວ ຫຼືວ່າຈີນເນາະທຸກຄົນ ຢູ່ບ້ານນ້ອງປຶ້ມເອງ. ແລ້ວກໍມື້ນີ້ແມ່ນມື້ເລກອອກ ຫຼືວ່າຫວຍລາວອອກນັ້ນເອງເນາະ ກໍຈະເຫັນຜູ້ສາວຂາຍເລກ. ເຊິ່ງໃນບ້ານນີ້ເນາະ ກໍຍັງມີນາທີ່ວ່າຕິດຕີນບ້ານຢູ່ເລີຍທຸກຄົນເນາະ. ເພິ່ນກໍຫວ່ານເຂົ້າເອົາຄືກັນເດີ ງາມໆ ເຂົ້າເພິ່ນນະທຸກຄົນ. ຢາກໃຫ້ນານ້ອງປຶ້ມມາຢູ່ແບບຊີ້ເດ້ເນາະ ຕິດເຮືອນເລີຍຫັ້ນນະ. ນີ້ມາຮອດສີ່ແຍກ ອັນນີ້ເຂົາຈະເອີ້ນວ່າສີ່ແຍກຂຶ້ນໂຮງໝໍເນາະ ເຊິ່ງເປັນໂຮງໝໍເມືອງ ໂຮງໝໍເມືອງຈຳພອນ. ສີ່ແຍກນີ້ຖ້າວ່າເຮົາລ້ຽວໄປເບື້ອງຂວານັ້ນ ກໍຄືຈະອອກໄປນະຄອນໄກສອນ ຫຼືວ່າອອກໄປສູ່ຫຼັກ 35 ສູ່ເມືອງອຸທຸມພອນ ລ້ຽວອອກໄປໃສ່ນະຄອນໄກສອນກໍໄດ້ເດີ. ຖ້າວ່າເຮົາຕົງໄປຈະແມ່ນທາງໄປຕະຫຼາດກໍໄດ້ ແລະກະເຊື່ອມຕໍ່ກັບບ້ານດົງຄຳໝື່ນ ຢູ່ໃນເມືອງຈຳພອນ ແຂວງສະຫວັນນະເຂດເດີທຸກຄົນ. ນ້ອງປຶ້ມລ້ຽວຊ້າຍມານີ້ເນາະ ຈະເປັນບ້ານພັກ ຫຼືວ່າເກສເຮົາ ຕົງຂ້າມກັບຮ້ານເຝີ ຮ້ານເຂົ້າປຽກຢູ່ໃນບ້ານນ້ອງປຶ້ມເດີ. ເປັນບ່ອນນັກທ່ອງທ່ຽວມາພັກມາເຊົາ ຫຼືວ່າໃຜມາເຮັດງານຢູ່ນີ້ກໍມາແວ່ພັກໄດ້ເດີ. ຂ້າງໆກັນກໍຈະເປັນຮ້ານອາຫານເນາະ ຕິດແປະກັບທີ່ພັກທຸກຄົນ. ພໍເຮົາມານີ້ກໍຈະແມ່ນໄດ້ເຫັນທົ່ງນາອີກເດີທຸກຄົນ, ຈະເປັນຮ້ານລ້າງລົດ ຫຼືວ່າຮ້ານສ້ອມແປງລົດຍົນ ລົດໃຫຍ່ນັ້ນເອງ. ທີ່ທຸກຄົນເຫັນປ້າຍນັ້ນແມ່ນບ້ານແກ້ງກອກເໜືອເດີ, ແກ້ງກອກເໜືອວິລເລຈເນາະ. ແລ້ວກໍຈະໄດ້ເຫັນວິວທົ່ງນາຂຽວງາມໆ. ນາຢູ່ລະຫວ່າງນີ້ແມ່ນເພິ່ນຈະຫວ່ານ ແລ້ວກໍຈະດຳເອົາເບິດສອງເນາະ ເພາະວ່າເພິ່ນມີນ້ຳທຸກຄົນ, ແຖວນີ້ນະມີນ້ຳງ່າຍ. ນ້ອງປຶ້ມຈະມາແວະເຕີມນ້ຳມັນກ່ອນເດີທຸກຄົນ. ຈັກຄາວໜຶ່ງນ້ຳມັນລົດຂ້ອຍຊິເບິດ, ຂ້ອຍຈະໄດ້ຈູງເອົາຈັກໜ້ອຍເດີ. ນ້ອງປຶ້ມກໍເຕີມນ້ຳມັນລົດແລ້ວແລ້ວ, ນ້ຳມັນແອັດຊັງເນາະ ຢູ່ນີ້ລິດໜຶ່ງແມ່ນ 30,000 ກີບ ເທົ່າກັບ 45 ບາດເດີທຸກຄົນ. ຖືວ່ານ້ຳມັນກໍລົງຫຼາຍພໍສົມຄວນລະເນາະ ຈາກແຕ່ກ່ອນ. ເຮົາກໍຈະມາເສັ້ນທາງກອກແຄນຄືເກົ່າເດີ, ຜ່ານຮ້ານເພິ່ນຂາຍໂຣຕີ. ອອກມາຈາກຫັ້ນກໍຈະມີປ້ຳນ້ຳມັນອີກແລ້ວເນາະ, ໃກ້ກອກແຄນເລີຍ. ອັນນີ້ແມ່ນກອກແຄນເດີ, ເປັນສັນຍະລັກ ຫຼືວ່າເປັນວົງວຽນຢູ່ໃນໃຈກາງເມືອງຈຳພອນເລີຍເດີທຸກຄົນ. ທີ່ທຸກຄົນເຫັນຕຶກສອງຊັ້ນນັ້ນແມ່ນທະນາຄານເດີ. ນີ້ລະເຮົາກໍຈະລ້ຽວຊ້າຍເນາະ, ຖ້າວ່າລ້ຽວຂວາໄປເບື້ອງນັ້ນຈະໄປຕະຫຼາດ. ນ້ອງປຶ້ມລ້ຽວຊ້າຍອ້ອມວົງວຽນມາ, ເຮົາຈະເດີນທາງໄປສູ່ຂົວເຊຈຳພອນເດີທຸກຄົນ. ເສັ້ນທາງນີ້ແມ່ນເສັ້ນທາງທີ່ວ່າຈະເດີນທາງໄປເມືອງຊົນນະບູລີເດີ. ໂດຍທີ່ການເດີນທາງໄປເມືອງຊົນນະບູລີ ຫຼືວ່າໝູ່ບ້ານຕ່າງໆໃນເມືອງຈຳພອນນີ້ ແມ່ນຈະໄດ້ຂ້າມຂົວເຊຈຳພອນໄປເນາະ, ຂ້າມຂົວເຊຈຳພອນແຫ່ງນີ້ໄປເດີທຸກຄົນ ຈຶ່ງຈະຮອດເມືອງຊົນນະບູລີ. ມາຮອດນີ້ກໍຈະໄດ້ວິວທົ່ງນາອີກແລ້ວທຸກຄົນ, ຕາເວັນພວມຈະຕົກດິນເນາະ, ຟ້າຫຼັງຝົນສວຍງາມສະເໝີ. ຢູ່ໃນນີ້ແມ່ນເປັນໝູ່ບ້ານແກ້ງກອກເໜືອເດີ. ໝູ່ບ້ານແກ້ງກອກເໜືອຄືໝູ່ບ້ານໃຫຍ່ທຸກຄົນ, ບໍ່ໄດ້ມີແຕ່ເສັ້ນທາງນີ້ເນາະ, ເສັ້ນທາງນີ້ຈະເປັນເສັ້ນທາງໃຫຍ່ ແລ້ວຍັງມີເສັ້ນທາງທີ່ເປັນຮ່ອມເປັນແຍກເຂົ້າໄປຫາເຮືອນປະຊາຊົນອີກເດີ. ສ່ວນທາງນີ້ເປັນທາງຜ່ານຊື່ໆ. ພໍມາຮອດສາມແຍກ ຖ້າເຮົາຕົງໄປແມ່ນຈະເປັນບ້ານຫົວເມືອງ ຫຼືວ່າທາງຂຶ້ນບ້ານນ້ອງປຶ້ມອີກຄືເກົ່າເນາະ, ອ້ອມໄປອ້ອມມາ. ຖ້າເຮົາລ້ຽວຂວາແມ່ນເຮົາຈະເດີນທາງຂ້າມຂົວເຊຈຳພອນເດີ. ແລ້ວເຮົາກໍຕົງໄປເນາະ ແລະອີກປະມານບໍ່ເທົ່າໃດແມັດກໍຮອດຂົວເຊຈຳພອນແລ້ວເດີທຸກຄົນ. ດຽວເຮົາກໍຊິໄດ້ໄປເບິ່ງວ່ານ້ຳຂຶ້ນສ່ຳໃດແລ້ວເນາະ, ເນື່ອງຈາກຝົນຕົກຫຼາຍວັນທຸກຄົນ. ຜ່ານທາງມານີ້ຕ້ອງຂັບລົດຊ້າໆເດີ, ຫ້າມຂັບໄວ ເພາະວ່າສັດຕອນແລງຫຼາຍ, ບໍ່ວ່າຈະເປັນໝາ ແບ້ ມີເບິດເນາະທຸກຄົນ, ແລ້ວແຕ່ບ້ານ ແລ້ວແຕ່ເຮືອນເພິ່ນລ້ຽງ. ແຕ່ກ່ອນກໍຈະມີງົວພ້ອມ, ແຕ່ວ່າດຽວນີ້ຍາມໄຮ່ຍາມນາເພິ່ນກໍຈະຜູກມັດໄວ້. ມາຮອດນີ້ກໍມາເຈີເຈົ້າດັອກ. ນີ້ ສຸດທ້າຍເຮົາກໍມາຮອດຂົວເຊຈຳພອນແລ້ວເດີ. ກ່ອນຊິຮອດຂົວເຊຈຳພອນ ກໍມີເຮືອນປະຊາຊົນເນາະ, ແລ້ວກໍມີເຮືອນປະຊາຊົນອີກຫຼາຍຫຼັງຄາເຮືອນທີ່ຢູ່ແຄມຝັ່ງແມ່ນ້ຳເຊຈຳພອນແຫ່ງນີ້. ອັນນີ້ແມ່ນຂົວເນາະ, ຂົວເຫຼັກເນາະ, ເຊິ່ງຂົວຈະເປັນເຫຼັກເດີທຸກຄົນ, ເພິ່ນກໍ່ສ້າງໂດຍເຫຼັກ. ເຊິ່ງຂົວນີ້ນະຈະມີອາຍຸຫຼາຍປີເຕີບທຸກຄົນ, ເພິ່ນກໍ່ສ້າງຕັ້ງແຕ່ນ້ອງປຶ້ມຍັງບໍ່ທັນໄດ້ເກີດ, ໜ້າຈະເປັນສະໄໝກ່ອນ. ອັນນີ້ແມ່ນຂົວເຊຈຳພອນເດີ. ຫາບ່ອນຈອດກ່ອນ, ຫາທີ່ຈອດກ່ອນເດີ. ເຂົາເຈົ້າໄປເລາະເບິ່ງນ້ຳ, ເຂົາບໍ່ໄດ້ໄປເລາະເບິ່ງຊ້ຳ. ຈະເປັນຍາມແລງເລີຍທຸກຄົນ. ອັນນີ້ແມ່ນລົດໂດຍສານຫາດຊາຍຟອງ. ແບບອັນນະ ໃຫ້ທຸກຄົນຟັງສຽງ. ນ້ອງປຶ້ມບໍ່ໄດ້ໃສ່ໄມລະ. ດຽວຊິພາໄປເລາະເບິ່ງເນາະ. ໂອ້ ບັນຍາກາດຍາມແລງ ຄັກອີ່ຫຼີທຸກຄົນ. ຢູ່ເທິງພີ້ດອກ ນ້ອງປຶ້ມກໍບໍ່ກ້າລົງ. ນີ້ ວິວຍາມແລງເນາະ. ຢູ່ນີ້ເພິ່ນຈະເອີ້ນວ່າແມ່ນ້ຳເຊຈຳພອນເດີ. ອັນນີ້ກໍຄືຂົວຂ້າມເຊຈຳພອນ. ຖ້າຂ້າມຊື່ຕົງໄປຫັ້ນນະ ເຮົາຈະຕົງໄປເມືອງຊົນນະບູລີ ຫຼືວ່າໄປໝູ່ບ້ານຕ່າງໆໃນເມືອງຈຳພອນກໍໄດ້ທຸກຄົນ. ອັນນີ້ເຫັນບໍ່ ປ້າຍເຂດແດນ, ປ້າຍເຂດແດນນັ້ນຈະແມ່ນບ້ານໂນນວິໄລວັນເນາະ, ອອກໄປ 2 ກິໂລແມັດທຸກຄົນ. ນ້ອງປຶ້ມໄປເສັ້ນນີ້ແຫຼະ ເມືອບ້ານແມ່ເພັດກໍໄດ້ເນາະ. ວິວຍາມແລງທຸກຄົນ, ນ້ຳຂຶ້ນແຮງອີ່ຫຼີ. ນ້ອງປຶ້ມຊິຢູ່ນີ້ແຫຼະເດີ, ນ້ອງປຶ້ມກໍບໍ່ກ້າລົງຄືກັນ. ເພິ່ນຫາປາ ໄປໃກ້ຫຼາຍຕາຝັ່ງກໍຢ້ານຕາຝັ່ງເຈື່ອນເນາະ. ນີ້ແມ່ນເພິ່ນໄປຫາປາທຸກຄົນ. ໂຕ ມື້ນີ້ຕາເວັນອອກຕອນເຊົ້າ ຕອນທ່ຽງຝົນຕົກ ຫາກະເຊົາທຸກຄົນ. ດຽວຊິພາໄປເລາະ. ມັນຍ້ອນແສງກັບຕາເວັນ. ນີ້ຈະເຫັນມຸມກວ້າງ. ໄປ ດຽວເລາະຂຶ້ນໄປທາງເທິງ. ນີ້ ອັນນີ້ແມ່ນໂຕຂົວທຸກຄົນ. ລົດບໍ່ມາຕອນນີ້ເນາະ. ປ້າ ເຂົ້າເບິ່ງໃກ້ໆ. ໂອ້ຍ ລົດສັດເຂົ້າມາໃສ່ນີ້ພໍແຮງ. ຢາກຍ້ອນແສງເນາະທຸກຄົນ. ນີ້ ເອົາ ຢູ່ນີ້ກໍມີຄົນມານອນ ເພິ່ນຫາປາບໍ່ຈັກ. ອຸ້ຍ ບັນຍາກາດໂຄດດີເລີຍທຸກຄົນ. ນີ້ ອັນນີ້ກໍເປັນຝັ່ງເບື້ອງຂວາ. ປ້າ ລົດໃຫຍ່ມາ ຂ້ອຍກໍຢູ່ກາງຂົວນີ້ລະ ຢາກຫຍັບໄປທາງກາງຢູ່ ຍ່າງໄປນະ ແຕ່ນ້ອງປຶ້ມກໍຢ້ານເນາະ ເວລາລົດເພິ່ນໂຕນແຮງ. ພາທຸກຄົນມາເບິ່ງຢູ່ນີ້ເນາະ. ໃຫຍ່ໄປແລ້ວ ບັດນີ້ບໍ່ມີສຽງແລ້ວທຸກຄົນ. ຖ້າລົດໃຜແບບແລ່ນໄວໆນີ້ກໍແບບເຕີງບັດດຽວເລີຍໄດ໋ ຂົວນີ້ກໍໄດ້. ນ້ຳເຊນີ້ນະຈະເຊື່ອມຕໍ່ຂຶ້ນໄປອີກເນາະທຸກຄົນ. ຖ້າຂຶ້ນໄປສາຍນັ້ນນະຈະຜ່ານທາງເມືອງອາດສະພອນ ຫຼືວ່າດົງຫີນທຸກຄົນເນາະ. ຈະມີປ້າຍໃນບ່ອນຂົວວ່າເຊຈຳພອນຄືກັນ. ນີ້ເດ້ທຸກຄົນ ນ້ຳກໍຖືວ່າຂຶ້ນຫຼາຍພໍສົມຄວນເນາະ. ອັນນັ້ນແມ່ນຫຼັກແມັດເພິ່ນເນາະທຸກຄົນ. ຢູ່ນີ້ແຫຼະເດີ ນ້ອງປຶ້ມບໍ່ໄດ້ໄປແລ້ວທຸກຄົນ ຢູ່ນີ້ ມັນຄ່ຳແລ້ວ ເຮົາກໍຢ້ານເນາະ ນ້ຳໄຫຼແຮງອີ່ຫຼີ. ນີ້ ຖ້າໃຜຈະໄປເມືອງຊົນນະບູລີກໍຄືຜ່ານເສັ້ນນີ້ເລີຍ ຜ່ານຂົວແຫ່ງນີ້ແຫ່ງດຽວທຸກຄົນ ຢູ່ໃນເມືອງຈຳພອນເນາະ. ອອກແຕ່ເມືອງຈຳພອນກໍຜ່ານອອກໄປຈົນຮອດເມືອງຊົນນະບູລີ. ໂອ້ ເພິ່ນລ່ອງເຮືອຫາປາ ໃຊ້ເຮືອຈັກນຳຄົນ. ດຽວນີ້ເພິ່ນຫາປາໄດ້ໄດ໋. ປາໂຕ ເພິ່ນຈົນເຕັມຕາຝັ່ງເນາະ. ເຮົາເຄີຍຜ່ານມາຕອນນັ້ນຫາ ນ້ຳບົກລົງແລ້ວທຸກຄົນ ຈົນຮອດລຸ່ມພຸ້ນໃດ໋. ອັນນີ້ຫາເປັນຕາຝັ່ງເທິງ. ຖ້າວ່າຝົນຕົກຕໍ່ເນື່ອງກັນມາອີກນີ້ ວ້າວ ຖ້າຝົນຕົກຕໍ່ເນື່ອງມາເນາະທຸກຄົນ ນ້ອງປຶ້ມວ່ານ້ຳເຊແຕກຝັ່ງ ແລະກະແບບເຮືອນປະຊາຊົນທີ່ຢູ່ທາງໃນບ້ານ ເຊິ່ງບ້ານແກ້ງກອກດົງເນາະ ຈະຖ້ວມກ່ອນໝູ່ເລີຍ. ເຮືອນທີ່ຢູ່ຕີນແຄມເຊ ນ້ຳຈະຖ້ວມເຮືອນປະຊາຊົນເລີຍທຸກຄົນ. ຕອນນີ້ແມ່ນນ້ຳຍັງບໍ່ທັນໄດ້ແຕກຝັ່ງເນາະ ຈັກຊິແມ່ນຮອດຈັກແມັດແລ້ວນ້ຳນີ້. ບໍ່ຍ່າງໄປດອກ ຂ້ອຍຢ້ານ ຂ້ອຍຊິຍ່າງໄປເບິ່ງຫຼັກແມັດ ຂ້ອຍກໍຢ້ານທຸກຄົນ. ວ້າ ຖ້າຮອດ 8 ແມັດກໍຖືວ່າຮອດເຂດອັນຕະລາຍເນາະ ເພິ່ນກໍຈະມີຫຼັກແມັດຫັ້ນນະທຸກຄົນ ບອກອັນວ່າຮອດໃສໃຫ້ຕຽມຕົວແບບໃດຫັ້ນນະ ເພິ່ນກໍຊິແຈ້ງເນາະ. ອຸຕຸນິຍົມເພິ່ນກໍຊິແຈ້ງ ຖ້າວ່ານ້ຳແຕກຝັ່ງແລ້ວກໍຄືເຕືອນໄພນະ ນ້ຳຈະຖ້ວມທຸກຄົນ. ວ້າ ວິວດີແຮງ. 6 ໂມງ ແຕ່ວ່າ ເອີຍ ມອເຕີທ່າຢ່າຊັກມາຫາຂ້ອຍເດີ. ດຽວນີ້ນະ ເພິ່ນໄລ່ມອງນະ ເພິ່ນໄດ້ປາເພ້ຍທຸກຄົນ ຄືນ້ອງປຶ້ມໄປຕະຫຼາດຫັ້ນເນາະ ໄດ້ປາເພ້ຍ ບັກຫຼາຍ ມີແຕ່ໂຕບັກໃຫຍ່. ເພິ່ນຂາຍປາເພ້ຍໂລລະ 80,000 ກີບ ກິໂລໜຶ່ງ 80,000 ກີບ ຫຼືວ່າ 80,000 ກີບເນາະ ກໍຈະລາວໆຢູ່ 100 ກວ່າບາດທຸກຄົນ 130 ບໍ່ ຫຼື 140 ບາດ ປະມານນີ້. ວ້າ ວິວແຮງ ວິວແຮງ ວິວດີທຸກຄົນ. ດຽວນ້ອງປຶ້ມກໍຊິກັບບ້ານແລ້ວ ມັນຄ່ຳ. ຍ່າງອອກມາແຕ່ຂົວແລ້ວທຸກຄົນເນາະ ຊິໄດ້ກັບບ້ານແລ້ວ ມັນຄ່ຳ. ອັນນີ້ກໍ 6 ໂມງປາຍ ແຕ່ວ່າມື້ນີ້ຝົນຢຸດ. ໄປຜູ້ດຽວນ້ອງປຶ້ມກໍບໍ່ກ້າໄປດົນປານໃດທຸກຄົນ. ນີ້ ດຽວຊິຖ່າຍໃຫ້ເບິ່ງເດີ ນີ້ນະ. ເດີ ຜູ້ປົກຄອງນັກຮຽນເນາະ ເພິ່ນລົດແກ່ ແກ່ງົວເດີ ພາມານັ່ງເບິ່ງລົດ. ສ່ວນຫຼາຍນ້ອງປຶ້ມກໍບໍ່ໄດ້ຄ່ອຍມາເນາະທຸກຄົນ ເພາະວ່າກໍຢູ່ຫ່າງຈາກບ້ານນ້ອງປຶ້ມ ຫຼືວ່າເຮືອນນ້ອງປຶ້ມຢູ່ເນາະ ຢູ່ນີ້ນະ. ປ້າ ປ້າທຸກຄົນ ດຽວບັດນີ້ນະມັນຄ່ຳແລ້ວ ນ້ອງປຶ້ມກໍຊິໄດ້ຂໍຕົວກັບບ້ານກ່ອນເນາະ. ມື້ນີ້ນະພາທຸກຄົນມາເບິ່ງນ້ຳຢູ່ທີ່ຂົວເຊຈຳພອນ ຫຼືວ່າຂົວຂ້າມໄປເມືອງຊົນນະບູລີເນາະ ຫຼືວ່າຂ້າມໄປໝູ່ບ້ານຕ່າງໆກໍໄດ້ທຸກຄົນ. ບັດນີ້ນ້ອງປຶ້ມຈະໄດ້ຂໍກັບບ້ານກ່ອນເດີ. ທີ່ນີ້ກໍ ໂອ້ ສວນເພິ່ນລ້ຽງງົວ ເພິ່ນເຮັດໄຮ່ເຮັດນາແລ້ວແມ່ນເອົາໄປຜູກຢູ່ທາງເດີ່ນທົ່ງນາບໍ່ໄດ້ທຸກຄົນເນາະ. ມີງົວມີລູກນ້ອຍກໍຢ້ານມັນແບບໄປຫາກິນເຂົ້າຄົນອື່ນ ເພິ່ນກໍຕ້ອງໄດ້ຜູກໃສ່ເດີ່ນ. ຍາມໄຮ່ຍາມນາ ຫຼືວ່າຍາມຝົນນີ້ກໍຊິຍາກແດ່ເນາະ ຍາກໃນການລ້ຽງງົວລ້ຽງສັດທຸກຄົນ ຕ້ອງໄດ້ໄປຫາກ່ຽວຫຍ້າມາໃຫ້ ຫຼືວ່າບາງຄົນເພິ່ນກໍຕຸນເຟືອງໄວ້ເນາະ ໃຫ້ງົວໃນຍາມຝົນ. ໄປທຸກຄົນ ບັດນີ້ນ້ອງປຶ້ມຊິໄດ້ຂໍກັບບ້ານກ່ອນເດີ. ມາບໍ່ຖືກຊ່ວງເພິ່ນຕຶກສະດຸ້ງເນາະ ຫຼືວ່າຍົກຍໍສະດຸ້ງທຸກຄົນ. ຖ້າມາຖືກຊ່ວງນັ້ນ ນ້ອງປຶ້ມກໍຊິພາໄປເບິ່ງເພິ່ນຕຶກໄດ້ຫຼາຍສ່ຳໃດ. ຄືນ້ອງປຶ້ມເຄີຍອັດຄລິບຢູ່ເນາະ ຕອນນະພາມາເບິ່ງ. ຈັກໜ່ອຍນ້ຳຂຶ້ນອີກ ນີ້ຊິມີຄົນມາຕຶກເນາະທຸກຄົນ. ບັດນີ້ນ້ອງປຶ້ມກໍຊິໄດ້ກັບບ້ານກ່ອນເດີເນາະ. ຕອນນີ້ 6 ໂມງປາຍ ເພື່ອນ້ອງປຶ້ມຮອດບ້ານ ແລ້ວກໍໄປຊື້ຂອງອີກທຸກຄົນ. ນ້ອງປຶ້ມຢ້ານມັນຄ່ຳເນາະ ຄ່ຳທາງເມືອ ກໍເດີນທາງມາຜູ້ດຽວແດ່ ນ້ອງປຶ້ມກໍຢ້ານເດ້. ພາມາເບິ່ງເລັກໆນ້ອຍໆ ມື້ໜ້າຊິພາມາໃໝ່ເນາະ. ນ້ອງປຶ້ມຕ້ອງຂອບຄຸນຫຼາຍໆເດີ ພີ່ໆ FC ທຸກຄົນ ພໍ່ແມ່ປ້າລຸງທີ່ເຂົ້າມາຮັບຊົມຄລິບ ໃຫ້ກຳລັງໃຈນ້ອງປຶ້ມ ຫຼືວ່າຂອບໃຈຫຼາຍໆ. ແນ່ໆໆ ຄົນຮູ້ຈັກເນາະ ນ້ອງປຶ້ມ ອັນນະ ທຸກຄົນ. ນ້ອງປຶ້ມຂອບຄຸນຫຼາຍໆເດີທຸກຄົນເລີຍ ທີ່ໃຫ້ກຳລັງໃຈນ້ອງປຶ້ມຕະຫຼອດມາ ຂອບໃຈຫຼາຍໆ ຫຼືວ່າ thank you ທຸກຄົນ. ດຽວເຮົາເຈີກັນຄລິບໜ້າເນາະທຸກຄົນ. ສ່ວນຄລິບນີ້ນ້ອງປຶ້ມຂໍລາກ່ອນ. ສະບາຍດີ ບາຍບາຍ.